You'll see the light, see the light. You're not alone, so keep fighting the good fight. See the light, see the light. You're not alone, so keep fighting the good fight. ສະບາຍດີ ໄບໄຊກອງລາຍງານໂຕຢູ່ທີ່ສະໜາມບິນວັດໄຕເນາະ, ຕຽມຈະເດີນທາງໄປເບິ່ງມັງກອນ. ກະເປັນຄັ້ງທຳອິດທີ່ໄດ້ເດີນທາງເຂົ້າເມືອງຈີນເນາະ, ຄັ້ງນີ້ຖືວ່າເຮີ້ມເຕີບແລ້ວ ຈຶ່ງຄ່ອຍມີໂອກາດໄດ້ເດີນທາງໄປເມືອງຈີນເນາະ. ກະບໍ່ຮູ້ວ່າສະໜາມບິນຈີນເປັນແນວໃດ. ກະເຊົ້ານີ້ໄບໄຊກອງ ເປັນມື້ວັນທີ 13 ເດືອນ 1 2024 ກະພໍດີຕົ້ນປີເດີນທາງ ກະລອງເບິ່ງວ່າການເດີນທາງທ່ອງທ່ຽວຈີນເນາະ ຖືວ່າເປັນການໄປເບິ່ງ ໄປຮຽກນ້ຳຍ່ອຍເມືອງຈີນກ່ອນນະວ່າມັນເປັນແນວໃດ. ກະເປັນປະເທດທີ່ໃຫຍ່ກວ້າງຂວາງອີ່ຫຼີ. ກະນີ້ຢູ່ທີ່ສະໜາມບິນວັດໄຕ ກຽມທີ່ຈະເດີນທາງໄປເມືອງມັງກອນ ໄປເບິ່ງວ່າມັງກອນເປັນຈັ່ງໃດ. ເຂົາວ່າຫົວໃຫຍ່ຫາງໃຫຍ່ ໂຕໃຫຍ່ບໍ່ ງູຍັກ. ມາຮອດສະໜາມບິນຄຸນໝິງເນາະ ກະເປັນສະໜາມບິນທີ່ໂລ່ງ ຫາຍໃຈໂລ່ງບັກໃຫຍ່. ທີ່ເຮົາເຂົ້າມາກະເຂົ້າມາເບື້ອງນັ້ນເນາະ ແລ້ວກະເຂົ້າມາໂຕອາຄານພາຍໃນເນາະ ແລ້ວຫຼັງຈາກເອົາປີ້ແລ້ວເນາະ ກໍຈະອອກໄປຊ່ອງ 55 ເກດ 55 ເນາະ ເພື່ອເດີນທາງໄປຕໍ່ປັກກິ່ງ. ໂອກາດດີ ໄບໄຊກອງລົງມາຮອດປັກກິ່ງແລ້ວ. ເພິ່ນວ່າລອດຕາຍວ່າຊັ້ນ ຄັ້ງທຳອິດຂອງການເດີນທາງ. ກະຊ້າໄປຢູ່ທີ່ 2 ຊົ່ວໂມງປາຍນະ. ເປັນການເດີນທາງທີ່ຕື່ນເຕັ້ນໜ້ອຍໜຶ່ງ ເນື່ອງຈາກວ່າເຮົາເດີນທາງມາຄັ້ງທຳອິດ. ຖ້າເຮົາມາເທື່ອທີສອງນີ້ ຄິດວ່າທຳມະດາ ບໍ່ຕື່ນເຕັ້ນ. ຖືວ່າແມ່ຕູ້ນີ້ມາຮອດແລ້ວ. ກໍຖືວ່າມາຮອດແລ້ວເນາະ ກໍໄດ້ເດີນທາງສົມປາດຖະໜາ. ຄັນຖ້າບໍ່ມານີ້ກໍຊິບໍ່ມີໂອກາດໄດ້ເຫັນ ເພາະວ່າຍິ່ງອາຍຸຫຼາຍຂຶ້ນເທົ່າໃດເນາະ ການເດີນທາງຍິ່ງຈະລຳບາກເທົ່ານັ້ນ. ນີ້ກໍຄືບ້ານເມືອງເພິ່ນ. ຜູ້ຄົນກໍຫຼັ່ງໄຫຼກັນມາ. ມື້ນີ້ຢູ່ທີ່ສະໜາມບິນ ຮູ້ສຶກວ່າໜາແໜ້ນຢູ່ທີ່ຄຸນໝິງນະ, ແຕ່ລົງມາປັກກິ່ງນີ້ຄືບໍ່ໜາແໜ້ນປານໃດ ຫຼືອາດຈະເປັນຮອບຄ່ຳ ຫຼືວ່າຈັງຫວະເຮົາມາ. ນີ້ຂະນະນີ້ 20 ໂມງ 33 ນາທີ, ວັນນີ້ວັນທີ 13 ເດືອນ 1 2024. ເກັບພາບບັນທຶກການເດີນທາງຂອງເຮົາ ເທົ່າທີ່ຈະສາມາດບັນທຶກໄດ້, ເຮົາກໍຈະໄປເລື້ອຍໆ. ກະເຮັດຈັ່ງໃດເຮັດໃຫ້ໂອກາດຂອງການເດີນທາງເຮົາໄດ້ເກັບກ່ຽວປະສົບການໄປເລື້ອຍໆ. ອາດຈະຖືໂອກາດໄປໃສ່ກ້ອງໄລຍະການເດີນທາງ 9 ມື້ 10 ມື້ນີ້ເນາະ ໃຫ້ຫຼາຍທີ່ສຸດເນາະ. ກະສົມທຽບເບິ່ງກັບການເດີນທາງທີ່ເຮົາເຄີຍເດີນທາງໄປຣັດເຊຍຜ່ານມາເນາະ ຫຼາຍເມືອງ, ລອງຈີນນີ້ເບິ່ງເປັນຄັ້ງທຳອິດ ແລ້ວຕໍ່ໄປກໍອາດຈະມີໂອກາດໄດ້ເດີນທາງຫຼາຍໆເມືອງ. ໂຕມະໂຫຼານ ສົມກັບເປັນເມືອງປັກກິ່ງນະ. ນີ້ຄືຫົວມັງກອນ ຄົງຈະໃຫຍ່ຂະໜາດນີ້ເນາະ ໃນການຕາມຫາຄັ້ງນີ້. ເລື່ອງນີ້ biggest plane ໄປທາງນີ້. ທາງດ້ານນີ້ ເອົາກະເປົາ. ກະພີ່ຕູ້ນີ້ກະຊົງຊິເມື່ອຍນິດໜຶ່ງ. ເມື່ອຍບໍ່? ເປັນຈັ່ງໃດ? ຖາມຄວາມຮູ້ສຶກ ໂອເຄຢູ່ບໍ່? ພໍໄປໄດ້ຢູ່ບໍ່? ມາໄດ້ອີກບໍ່? ເພິ່ນວ່າມາໄດ້ແລ້ວກໍຖືວ່າໂອເຄລະ ສ່ຳຍ່າງໄດ້ເນາະ. ຈາກທີ່ເຮົາມາຮອດບ່ອນເອົາກະເປົາເນາະ ເຮົາເບິ່ງໄຟລ້ເຮົາ 9456 ຢູ່ໃສ? ຍ່າງໄປນີ້ນະ. ນີ້ ຮະ? ອໍ ໄຟລ້ເຮົານີ້ເດ້ ມັນໄຟລ້ເຮົາ ນີ້ໄຟລ້ເຮົາ 9456 ຄືບໍ່ເຫັນມີ. Baggage claim information ມັນກຳລັງຕາມມາຕິ. ຈະໄປນຳເຂົາຫັ້ນໄດ້ບໍ່? ແຕ່ຫຼັງຈາກທີ່ມາຮອດປ່ອງ 35 ເນາະ ກໍແມ່ນມາເອົາເຄື່ອງຢູ່ນີ້ ເພື່ອເຂົ້າຫ້ອງນ້ຳຫ້ອງໃນ ກຽມຕົວອອກເນາະ. ລ້ຽວຊ້າຍໄປນີ້ກໍເຄິ່ງກັບ 34 ກໍເປັນທາງອອກເລີຍ ທາງອອກນີ້ exit ນີ້ ກໍບໍ່ຍາກປານໃດເນາະ. ເວລາມາຮອດສະໜາມບິນ ສຳຄັນຢູ່ທີ່ວ່າເວລາເຮົາ transit ເນາະ ຫຼືວ່າໄປຜ່ານຕໍ່ ຄືຢູ່ຄຸນໝິງມາກໍຢາກງົງໜ້ອຍໜຶ່ງ ແຕ່ວ່າກໍເບິ່ງແລ້ວກໍຄືຮູບແບບການເດີນທາງທີ່ຈີນເຂົາເຈົ້າຈັດໃຫ້ນີ້ກໍສາກົນ. ເຮົາເຄີຍເດີນທາງສາກົນກໍຄືຈະຮູ້ເລີຍເນາະວ່າເປັນແບບໃດ ກໍໜ້າຈະຄ້າຍຄືກັນ ໄປຣັດເຊຍກໍຄືກັນ. ອັນນີ້ພາບບັນຍາກາດຢູ່ບ່ອນເອົາກະເປົາ. ໄດ້ແລ້ວກໍໄປກັນຕໍ່. ອອກສູ່ເມືອງ. ທີ່ເຮົາມາເມື່ອກີ້ນີ້ກໍມາເອົາກະເປົາແລ້ວກໍອອກເລີຍ ກໍຢູ່ອາຄານ ອາຄານໃຫຍ່. ສາຍໄປມາຮັບເອົາລູກຊາຍ ຊິຢູ່ແຖວນັ້ນຕິບໍ? ທາງຊ້າຍບໍ່? ໄປທາງຊ້າຍ ຢູ່ດ້ານໜ້ານີ້ລະ. ຢູ່ບ່ອນລໍຖ້າເນາະ ຕົວນີ້ ລໍຖ້າຈາກພາຍນອກເນາະ. ຄິດວ່າຄົງຈະມາແລ້ວບໍ່ ລູກຊາຍ. ອາຄານໃຫຍ່ເນາະ ກວ້າງຂວາງ. ນີ້ຄືຈຸດມາຮອດເນາະ ຫຼັງຈາກລົງຍົນແລ້ວ domestic arrival. ຖືວ່າມາຮອດແລ້ວ ລູກກັບແມ່ມາເຈີກັນລະ. ອາກາດໜາວ ໜາວແຮງ ເລີ່ມໜາວແລ້ວ. ຫຼັງຈາກອອກຈາກອາຄານຊັ້ນສອງລະ ອາກາດຈະໜາວໜ້ອຍໜຶ່ງ. 若违反以上规定的物品将被移除。谢谢你的合作。 ໂທລະສັບໃຜ? ເອົາມາເຮັດຫຍັງ? Dear passengers, may I have your attention, please? For security checks, number one, inflate. ອໍ ມາຮອດບໍລິເວນຈຸດຊື້ປີ້ລົດໄຟ. ແຕ່ວ່າໂຕນີ້ບໍ່ແມ່ນລົດໄຟໃຕ້ດິນ. ກໍດຽວມາເບິ່ງວິທີການຊື້ ເບິ່ງຄົນຈີນຊື້. Processing time, 18 o'clock to 24 o'clock. ວິທີການສະແກນ ສະແກນແລ້ວກະແປ ແປ ແປ ແລ້ວກະສະແກນ ສະແກນແລ້ວກະແປ ແປ ແລ້ວກະກົດ ກົດ ແລ້ວກະແປ ແປ. ກໍມີຄວາມຫຍຸ້ງຍາກຢູ່ ຄັນເປັນພາສາອັງກິດນຳນີ້ໃຫ້ເລືອກນີ້ຄືຊິຄັກເລີຍເນາະ. ອັນນີ້ຂັ້ນຕອນກຳລັງຊິຊື້ປີ້ ນີ້ກະມີຫຼາຍຂັ້ນຕອນຢູ່ນະ ແລ້ວກະສະແກນຈ່າຍ. ເອົາ ຕູ້ສີ່ກັບຕູ້ສາມມານີ້ກະຖືວ່າຢາກງົງໜ້ອຍໜຶ່ງ. ໄປ ວາງລົງ ວາງລົງ. ເອົາ ຄືບໍ່ໄດ້ເດ? 来来来来来。 ມີເດ? 看什么看？ ຄືບໍ່ໄດ້ ຄືບໍ່ໄດ້? ຮະ? 这个箱子。 Why cannot? 我的大箱子从这儿过多好呢，你这么窄，这么大从这儿过，这宽嘛。 ໂອ້ 掌心的稍微远一点。 OK, OK, thank you. ໂອ້ ມີລັອກອີກ. ລົງລິບຫວາ? ລົງລິບຫວາ? ວ້າ ບັກໜາວ ຮອດ ອາກາດທາງນອກ ລົມພັດມານະ ບັກໜາວ. ຊື້ປີ້ແລ້ວກໍມາເຂົ້າເຄື່ອງສະແກນກະເປົາ ແລ້ວຂຶ້ນລິບ. ລິບນີ້ເຮົາຢູ່ຕົວໃດເມື່ອກີ້ນີ້? ເຮົາຢູ່ຊັ້ນ B1 B1 ເນາະ. ໂອ້ ແລ້ວກໍມາຮອດລົດໄຟເລີຍ ຖືວ່າຢູ່ບໍລິເວນດຽວກັນເລີຍກັບສະໜາມບິນ. ເອົາ ຕຽມລໍລົດໄຟ. ເອົາ ມາແລ້ວ ລົດໄຟສະໜາມບິນ. ວ່າໂລ່ງເລີຍ ແຕ່ວ່າຄົນລໍເຕັມ. ຮະ? ວ່າໄດ້ແລ້ວ. ນີ້ຄືລົດໄຟສະໜາມບິນ ເຂົ້າໄປໃນເມືອງ. ມາຮອດແລ້ວ ດຽວນີ້ຂຶ້ນຢູ່ລົດໄຟເນາະ ຖືວ່າເຮົາຢູ່ລົດໄຟດຽວນີ້ ຖືວ່າມາຮອດມາເຖິງແລ້ວ ປອດໄພ ບໍ່ຕ້ອງຢ້ານຫຍັງເລີຍດຽວນີ້. ລົດໄຟ ອອກລົດໄຟສາຍທຳອິດອອກຈາກສະໜາມບິນ ກໍຈະໄປຕໍ່ສາຍທີສອງ ກໍປ່ຽນຢູ່ສາມສີ່ສາຍຄ່ອຍຊິຮອດ. ດຽວໃຫ້ໄວລຸ້ນພາໄປ. ບັດຢູ່ນຳມີເດຍ. ກໍຫຼັງຈາກອອກນີ້ມາເນາະ ກໍມາຕໍ່ສາຍໃໝ່. ກີ້ນີ້ຈື່ໄດ້ວ່າສາຍສີມ່ວງ ຕໍ່ໄປນີ້ມັນສາຍສີຫຍັງ? 19 ລາຍ 19 19 ໄປທາງນີ້. ໂອ້ 19 ລ້ຽວຊ້າຍ. ເຮົາກໍຕ້ອງໄດ້ໄປຊື້ປີ້ກ່ອນເນາະ. ລົງເລີຍອະ? ພຸ້ນ ເຂົາຊື້ຢູ່ພຸ້ນ ຊ້າຍມືພຸ້ນ ມີແຕ່ປ່ອງດຽວ. ລົງກໍລົງບໍ່ໄດ້ ບໍ່ຊື້ກ່ອນ. ໂລກຂອງສະແກນ. ຖືວ່າຫຼັງຈາກອອກຈາກສະຖານີລົດໄຟມາ ປ້າຍທຳອິດ ບໍ່ໄດ້ໄປສາຍທີສອງທີສາມຊ້ຳ ເກີດອຸບັດຕິເຫດໜ້ອຍໜຶ່ງ ຖືວ່າແກ້ໄຂໄດ້ລະ ຖືວ່າອອກປະຕູມານອກເມືອງເນາະ ອອກຈາກລົດໄຟລະ ກຽມທີ່ຈະຂີ່ລົດແທັກຊີ. ນີ້ຄືເມືອງປັກກິ່ງ ນີ້ຄືປັກກິ່ງຍາມຄ່ຳຄືນ. ລົດຖີບນີ້ຖືວ່າຍັງຖິ້ມຊະຢູ່ແຖວນີ້. ກະຂະນະນີ້ເວລາ 12 ໂມງຫຍັງ ກະອາກາດຢູ່ທີ່ປະມານ -1 -2 -2 ແຫຼະ. ໂອ້ ຖືວ່າເຢັນນະ ເຢັນເຢືອກ ເຢັນເຢືອງ. ອາກາດໜາວໆແບບນີ້ ຄືກັບທີ່ເຮົາເດີນທາງໄປຄັ້ງສຸດທ້າຍຣັດເຊຍເນາະ ຄວາມໜາວສູສີກັນ ສີສູ້ກັນຂະໜາດ. ຖືວ່າຍາມຄ່ຳຄືນໄລຍະນີ້ ຍັງບໍ່ເຫັນໃສເປັນໃສ. ເບິ່ງບັນຍາກາດຫົນທາງສາກ່ອນ ສາມເລນ ສອງເບື້ອງຫົກເລນ ກໍບໍ່ຮູ້ຢູ່ຍ່ານໃດ ຮູ້ແຕ່ວ່າຢູ່ ອອກຈາກລົດໄຟສາຍສີມ່ວງເນາະ ອອກຈາກສະໜາມບິນ. ໄປໃສ່ກ້ອງກະຄ່ຳຄືນນີ້ໜາວເໜັບ ສັງເກດເບິ່ງ ໜາວ ໜາວ ມີໜາວ ມີໜາວ. ອັນນີ້ກະບັນຍາກາດບ້ານເພິ່ນ ຄັນຢູ່ດົນນີ້ປາກແຂງໄດ້ເດ້ນີ້. ໂອ້ ຄຶດຮອດຄາວໄປອັນ ອີຣກຸດຄຳທຳອິດ ໜາວແບບຊີ້ແຫຼະ. ປີ 2016 ບໍ ຄັນຈຳບໍ່ຜິດນີ້ ໜາວຄືກັນນີ້ແຫຼະ. ເອົາເດີ ເອົາ ຖືວ່າປິດຄລິບນີ້ໄວ້ ກໍຖືວ່າຄ່ຳຄືນນີ້ກໍຊິເປັນສຸດທ້າຍແລ້ວບັດນີ້ນະ ໜາວເໜັບ. You'll see the light, see the light. You're not alone, so keep fighting the good fight. See the light, see the light. You're not alone, so keep fighting.